າງການລາວທຳການສົ່ງຕົວຜູ້ຕ້ອງຫາສັນຊາດໄທລັກລອບເປີດເວັບພະນັນອອນລາຍ ຈຳນວນ 100 ກວ່າຄົນໃຫ້ກັບທາງການໄທໄປດຳເນີນຄະດີຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືທາງການລາວໄດ້ທຳການສົ່ງຕົວຜູ້ຕ້ອງຫາສັນຊາດໄທທີ່ລັກລອບເປີດເວັບພະນັນອອນລາຍ ຈຳນວນ 100 ກວ່າຄົນ ໃຫ້ກັບທາງການໄທໄປດຳເນີນຄະດີຕາມລະບຽບກົດໝາຍ. ເຊິ່ງການສົ່ງຕົວຜູ້ຕ້ອງຫາໃນມື້ນີ້ ໃນວັນທີ 22 ພຶດສະພານີ້ ເປັນຜູ້ຕ້ອງຫາສັນຊາດໄທທີ່ຖືກຈັບຢູ່ທີ່ແຂວງສະຫວັນນະເຂດ ໃນວັນທີ 13 ພຶດສະພາທີ່ຜ່ານມາ. ເຊິ່ງມີຫຼາຍຄົນທັກມາຖາມຂ້າພະເຈົ້າວ່າໃນຕອນນີ້ ກຸ່ມແກ້ງທີ່ຖືກຈັບໃນມື້ນັ້ນ ດຳເນີນການໄປຮອດໃສແລ້ວ, ມີການສົ່ງຕົວແລ້ວຫຼືຍັງ? ເພາະວ່າບາງຄົນກະຖືກຕົວະມາ, ບາງຄົນກະສະໝັກໃຈມາເຮັດວຽກຢູ່ບ່ອນຫັ້ນຫັ້ນນະ. ເຊິ່ງໃນມື້ນີ້ທ່ານຜູ້ຊົມ ມີການສົ່ງຕົວແລ້ວເນາະ, ອີງຕາມການລາຍງານຂ່າວຈາກແຟນເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 22 ພຶດສະພາ 2026 ໂດຍປະຕິບັດຕາມລະບຽບກົດໝາຍ ແລະ ກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ, ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ໄດ້ປະສານສົມທົບກົມພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ແລະ ສະຖານທູດລາຊະອານາຈັກໄທປະຈຳ ສປປ ລາວ ມອບຮັບຕົວຜູ້ຖືກຫາສັນຊາດໄທທີ່ລັກລອບເປີດເວັບຫຼິ້ນການພະນັນທາງອອນລາຍ ຈຳນວນ 102 ຄົນ, ຍິງ 42 ຄົນ ໃຫ້ທາງການໄທໄປດຳເນີນຄະດີຕາມລະບຽບກົດໝາຍຢູ່ທີ່ປະເທດໄທ. ພິທີມອບຮັບໄດ້ຈັດຂຶ້ນທີ່ດ່ານສາກົນຄວາມມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ. ໂອກາດນີ້ທັງສອງຝ່າຍກໍໄດ້ມີການເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ. ຕາງໜ້າເຊັນມອບຝ່າຍລາວແມ່ນ ພັນເອກ ພອນທິບ ພົມພັກດີ ຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ແລະ ເຊັນຮັບຝ່າຍໄທໂດຍ ພັນເອກ ປະລິນຍາເອກ ກິດສະດາກອນ ກິ່ນເກສອນ ຮອງຜູ້ບັງຄັບການກວດຄົນເຂົ້າເມືອງອອກເມືອງ 4 ປະເທດໄທ, ເຊິ່ງມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ຜູ້ຖືກຫາຈຳນວນດັ່ງກ່າວຖືກເຈົ້າໜ້າທີ່ຕຳຫຼວດກັກຕົວໄດ້ໃນວັນທີ 13 ພຶດສະພາ 2026 ໃນລະຫວ່າງທີ່ເຈົ້າໜ້າທີ່ຕຳຫຼວດປະຕິບັດການກວດຄົ້ນເຄຫະສະຖານຢູ່ສາມຈຸດຄື ເຮືອນພັກຄູນໄຊ ແລະ ເຮືອນພັກຮຸ່ງເຮືອງ ຢູ່ເຂດບ້ານໜອງຜື, ໂຮງແຮມຮຸ່ງທິບ ບ້ານໄຊຍະພູມ. ທັງສາມສະຖານທີ່ແມ່ນຕັ້ງຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ສາມາດກັກຕົວຜູ້ຖືກຫາສັນຊາດໄທໄດ້ຈຳນວນ 102 ຄົນ, ຍິງ 42 ຄົນ ທີ່ລັກລອບເປີດເວັບຫຼິ້ນການພະນັນອອນລາຍ ພ້ອມເຄື່ອງຂອງກາງຄອມພິວເຕີຕັ້ງໂຕະ 122 ໜ່ວຍ, ໂນດບຸກ ເກົ້າໜ່ວຍ ແລະ ໂທລະສັບມືຖື 720 ໜ່ວຍ ທີ່ໃຊ້ເຂົ້າໃນການເຄື່ອນໄຫວກະທຳຜິດໃນຄັ້ງນີ້. ມາໃນວັນທີ 15 ພຶດສະພາ 2026 ເຈົ້າໜ້າທີ່ກອງບັນຊາການ ປກສ ແຂວງສະຫວັນນະເຂດ ຈຶ່ງໄດ້ນຳຕົວຜູ້ຖືກຫາມອບໃຫ້ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຄືດັ່ງທີ່ພວກເຮົາຮູ້ແລ້ວວ່າ ໃນຍຸກເຕັກໂນໂລຊີດິຈິຕອນ ແລະ ອິນເຕີເນັດ ໄດ້ກາຍເປັນສ່ວນໜຶ່ງທີ່ຂາດບໍ່ໄດ້ໃນຊີວິດປະຈຳວັນ. ໄພຂົ່ມຂູ່ຈາກສະແກມເມີ ຫຼື ອາຊະຍາກຳທາງໂທລະຄົມ ແລະ ການສື່ສານ ໄດ້ຂະຫຍາຍຕົວຢ່າງວ່ອງໄວ ແລະ ໄດ້ກາຍເປັນໜຶ່ງໄພຂົ່ມຂູ່ທີ່ຮ້າຍແຮງທີ່ສຸດຕໍ່ຄວາມໝັ້ນຄົງເສດຖະກິດ ແລະ ສັງຄົມ. ເຊິ່ງພວກເຂົາໄດ້ໃຊ້ວິທີການຕ່າງໆດ້ວຍຫຼາຍຮູບແບບ ໃນການເຊົ່າ ຫຼື ໃຊ້ພື້ນທີ່ເຊັ່ນ ໂຮງແຮມ, ອາພາດເມັນ, ຫ້ອງແຖວ ຫຼື ເຮືອນພັກ ເປັນບ່ອນດຳເນີນງານທີ່ເຊື່ອງຊ້ອນ ແລະ ມັກປ່ຽນທີ່ຕັ້ງເລື້ອຍໆ ເພື່ອຫຼີກລ່ຽງການຕິດຕາມຈາກເຈົ້າໜ້າທີ່. ກຸ່ມແກ້ງເຫຼົ່ານີ້ຍັງມີການຈັດຕັ້ງເປັນລະບົບ ໂດຍມີສາຍບັງຄັບບັນຊາ ແລະ ຈ່າຍເງິນໃຫ້ຜູ້ທີ່ຖືກຫຼອກລວງ ຫຼື ບັງຄັບໃຊ້ແຮງງານ. ຕໍ່ກັບບັນຫາດັ່ງກ່າວ, ຈຶ່ງຂໍເຕືອນມາຍັງທຸກໆຄົນໃນທົ່ວສັງຄົມ, ຈົ່ງມີສະຕິໃນການນຳໃຊ້ສື່ສັງຄົມອອນລາຍ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມແກ້ງດັ່ງກ່າວ, ເຊິ່ງສົ່ງຜົນກະທົບຕໍ່ຊີວິດ ແລະ ຈິດໃຈ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ຖ້າຫາກໃຜພົບເຫັນບຸກຄົນ ຫຼື ກຸ່ມຄົນທີ່ໜ້າສົງໄສ, ແມ່ນໃຫ້ແຈ້ງຕໍ່ກັບເຈົ້າໜ້າທີ່ຢ່າງຮີບດ່ວນ ຫຼື ສາມາດໂທແຈ້ງສາຍດ່ວນທີ່ 1533 ສູນຕ້ານການຫຼອກລວງທາງອອນລາຍ. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ເຊິ່ງໃນຕອນນີ້ການປາບປາມແກ້ງສະແກມເມີຢູ່ໃນລາວຖືວ່າດຸເດືອດຫຼາຍທ່ານຜູ້ຊົມ ແລະ ການສົ່ງຕົວໃນມື້ນີ້ນີ້ນະ ສະເພາະແຕ່ຢູ່ແຂວງສະຫວັນນະເຂດເທົ່ານັ້ນ. ແລະ ມັນກໍສື່ໃຫ້ເຫັນວ່າໃນຕອນນີ້ແກ້ງສະແກມເມີໄທນີ້ບຸກລາວຫຼາຍທ່ານຜູ້ຊົມເນາະ, ມາຕັ້ງຖານຢູ່ໃນລາວຫຼາຍ ແລ້ວກໍຖືກຈັບແດ່ ຖືກສົ່ງຕົວໄປແດ່. ຂ້າພະເຈົ້າເຊື່ອວ່າມັນຍັງມີອີກເນາະທ່ານຜູ້ຊົມ ແລະ ມັນອາດຈະເກີດຂຶ້ນໃນອະນາຄົດ ຫາກວ່າຍັງບໍ່ເຊົາຫັ້ນນະ. ເຊິ່ງໃນຕອນທຳອິດຄິດວ່າມີແຕ່ຄົນຈີນທີ່ວ່າເປັນສະແກມເມີ, ແຕ່ໃນຕອນນີ້ເນາະ ມີທັງໄທ, ຫວຽດນາມ, ມີອີກຫຼາຍສັນຊາດທ່ານຜູ້ຊົມທີ່ວ່າມາຕັ້ງຖານຢູ່ ສປປ ລາວ. ເຊິ່ງກໍຕ້ອງຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກໜ່ວຍງານເນາະ ທີ່ວ່າລົງປະຕິບັດໜ້າທີ່, ເພາະວ່າໃນຕອນນີ້ການປາບປາມແກ້ງສະແກມເມີຢູ່ໃນລາວກຳລັງດຸເດືອດ. ໃຜທີ່ກຳລັງດຳເນີນທຸລະກິດຜິດກົດໝາຍຢູ່ ໃຫ້ລະວັງໂຕເອົາໄວ້ເນາະ. ແລະ ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ກຳປູເຈຍຄິດໄອເດຍບັນເຈີດ ນຳພານັກໂທດທີ່ເປັນໄວລຸ້ນກວນເມືອງ ໄປດັດສ້າງຕໍ່ຢູ່ແຖບຊາຍແດນທີ່ເປັນຂໍ້ພິພາດກັບປະເທດ ເພື່ອຊ່ວຍວຽກທະຫານກຳປູເຈຍທີ່ຢູ່ແນວໜ້າ. ກົມຄຸ້ມຄອງຄ້າຍຄຸມຂັງກຳປູເຈຍໄດ້ດຳເນີນການຍົກຍ້າຍນັກໂທດທີ່ເປັນກຸ່ມໄວລຸ້ນກວນເມືອງ ຫຼື ກຸ່ມອັນທະພານ ຈຳນວນທັງໝົດ 790 ຄົນ ຈາກຄ້າຍຄຸມຂັງຕ່າງໆທົ່ວປະເທດກຳປູເຈຍ ໄປຮັບໂທດຕໍ່ຢູ່ຄ້າຍຄຸມຂັງໃນເຂດຊາຍແດນສອງແຫ່ງຄື ສູນອົບຮົມດັດສ້າງແຫ່ງທີ 4 ແຂວງໂພທິສັດ ຈຳນວນ 651 ຄົນ, ຄ້າຍຄຸມຂັງແຂວງອຸດົມມີໄຊ ຈຳນວນ 139 ຄົນ. ຈຸດປະສົງ ແລະ ຮູບແບບການປະຕິບັດງານໃນຄັ້ງນີ້, ຂໍ້ທີ 1 ເພື່ອເປັນການດັດສັນດານ ແລະ ຝຶກວິຊາຊີບ, ເນັ້ນອົບຮົມດັດສ້າງ ແລະ ຫຼຸດຜ່ອນພຶດຕິກຳຄວາມຫ້າວຂອງກຸ່ມໄວລຸ້ນ ໂດຍຜ່ານການຝຶກທັກສະອາຊີບທີ່ເປັນປະໂຫຍດແກ່ສ່ວນລວມ. ຂໍ້ທີ 2 ຊ່ວຍເຫຼືອກອງທັບແນວໜ້າ, ປະຕິບັດຕາມຄຳແນະນຳຂອງສົມເດັດ ຮຸນ ມາເນັດ ນາຍົກລັດຖະມົນຕີຂອງກຳປູເຈຍ ໃຫ້ສະຖາບັນຄວາມໝັ້ນຄົງຮ່ວມກັນສົ່ງກຸ່ມໄວລຸ້ນດັ່ງກ່າວໄປຊ່ວຍວຽກກອງວິສະວະກຳ ແລະ ກອງທັບແນວໜ້າ. ແຕ່ວ່າກຸ່ມນັກໂທດເຫຼົ່ານີ້ຈະບໍ່ໃຫ້ຖືອາວຸດ. ນາຍົກລັດຖະມົນຕີຢືນຢັນວ່າ ຈະບໍ່ມີການໃຫ້ກຸ່ມໄວລຸ້ນເຫຼົ່ານີ້ຖືອາວຸດໄປສູ້ຮົບ, ແຕ່ແມ່ນໃຫ້ໄປຊ່ວຍວຽກສະໜາມຮົບ ເປັນຕົ້ນແມ່ນວຽກງານກໍ່ສ້າງ, ເທເບຕົງ, ຄຸ້ມຄອງຫຼົບໄພ ແລະ ການປູກຜັກ, ລ້ຽງສັດເພື່ອເປັນສະບຽງອາຫານ. ນັບເປັນໄອເດຍທີ່ດີ, ໃຊ້ຄົນໃຫ້ຖືກເປົ້າໝາຍເນາະ, ເພາະວ່າກຸ່ມໄວລຸ້ນກວນເມືອງສ່ວນໃຫຍ່ກຳລັງຢູ່ໃນໄວທີ່ກຳລັງຫ້າວຫັນ ແລະ ຢູ່ໄວຄຶກຄະນອງ, ມີກຳລັງແຮງຫຼາຍເນາະ, ລ້ຽງໄວ້ກໍເສຍເຂົ້າສຸກລ້າໆ, ນຳອອກໄປໃຊ້ວຽກແດ່ກໍດີເນາະ, ຍິ່ງເປັນເຂດຊາຍແດນທີ່ກຳລັງມີຂໍ້ຜິດພາດກັນກັບປະເທດຫັ້ນນະ, ຍິ່ງຈະຊ່ວຍດັດສ້າງສັນດານກຸ່ມຄົນເຫຼົ່ານີ້ໄປໄດ້ໃນເວລາດຽວກັນ. ແລະ ທີ່ຜ່ານໄປກໍຈະເປັນໄອເດຍຂອງກຳປູເຈຍທີ່ຈະນຳເອົານັກໂທດທີ່ເປັນກຸ່ມໄວລຸ້ນກວນເມືອງ, ກຸ່ມອັນທະພານຕ່າງໆເນາະ ທີ່ວ່າກຳລັງຢູ່ໃນໄວຄຶກຄະນອງ, ຢູ່ໃນໄວທີ່ກຳລັງຫ້າວຫຼັງຫັນ ໄປຊ່ວຍວຽກທະຫານຢູ່ແນວໜ້າເນາະ, ຊ່ວຍວຽກກໍ່ສ້າງຕ່າງໆ ຫຼືວ່າສ້າງຂຸມຫຼົບໄພຫັ້ນນະເນາະ. ອັນນີ້ຖືວ່າໃຊ້ຄົນຖືກຫຼາຍທ່ານຜູ້ຊົມ. ແລະ ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າສາຍກາງວັນເຢັນ ເກາະຕິດທຸກເຫດ.